ຈົ້າໜ້າທີ່ຂອງໄທທຳການຈັບກຸມຊາຍຊາວ ສປປ ລາວ ໜຶ່ງຄົນ ໃນຂະນະທີ່ກຳລັງລັກລອບຂົນສົ່ງລົດຈັກຂ້າມແມ່ນ້ຳຂອງ ພ້ອມກັບຍຶດຂອງກາງ ມີເຮືອຈັກ ແລະ ລົດສາມຄັນ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ແຕ່ວ່າເປັນຄົນລາວຂ້າມໄປກໍ່ເຫດ. ກໍຄືເຈົ້າໜ້າທີ່ຂອງໄທໄດ້ທຳການຈັບກຸມຊາຍຊາວ ສປປ ລາວ ໜຶ່ງຄົນ ຂະນະທີ່ກຳລັງລັກລອບຂົນສົ່ງລົດຈັກຂ້າມແມ່ນ້ຳຂອງມາຝັ່ງລາວ, ພ້ອມກັບຍຶດຂອງກາງເປັນເຮືອ ແລະ ລົດຈັກອີກສາມຄັນ. ເມື່ອເວລາ 13 ໂມງຂອງວັນທີ 18 ກໍລະກົດ ປີ 2026 ສະຖານີເຮືອບ້ານແພງ ໄດ້ຮັບແຈ້ງຈາກສາຍລັບວ່າຈະມີການລັກລອບຂົນລົດຈັກອອກນອກປະເທດໂດຍບໍ່ຜ່ານພິທີທາງພາສີ ບໍລິເວນຂັ້ນໄດຂຶ້ນລົງເຂື່ອນປ້ອງກັນຕະລິ່ງ ລຽບແມ່ນ້ຳຂອງ ບ້ານແກ້ງສົມໂຮງ ຕຳບົນພະທາຍ ອຳເພີທ່າອຸເທນ ຈັງຫວັດນະຄອນພະນົມ. ຫຼັງຈາກລາຍງານໃຫ້ຜູ້ບັງຄັບບັນຊາໄດ້ຮັບຊາບ, ຈຶ່ງໄດ້ສັ່ງການໃຫ້ກັບເຈົ້າໜ້າທີ່ວາງກຳລັງຊຸມເຝົ້າຕິດຕາມໃນພື້ນທີ່. ຕໍ່ມາໃນເວລາປະມານ 16 ໂມງກັບ 45 ນາທີ, ເຈົ້າໜ້າທີ່ໄດ້ໃຊ້ກ້ອງກວດກາໃນເວລາກາງຄືນ ໄດ້ພົບຊາຍໜຶ່ງຄົນກຳລັງພາຍເຮືອຫາງຍາວລ່ອງຕາມແມ່ນ້ຳຂອງ ກ່ອນຈະນຳເຮືອເຂົ້າມາຈອດບໍລິເວນຂັ້ນໄດ ແລະ ກໍຜູກເຮືອລໍຖ້າຢູ່ຈຸດນັດໝາຍ. ຮອດເວລາ 19 ໂມງ, ມີຊາຍສາມຄົນໄດ້ຂີ່ລົດຈັກສາມຄັນມາຮອດຈຸດນັດໝາຍ, ໂດຍຊາຍຄົນໜຶ່ງໄດ້ນຳກ້ອນຫີນ ກໍຄືມາວາງໄວ້ທີ່ຂັ້ນໄດ ພ້ອມຮ້ອງວ່າ ເອົາລົງມາໄດ້ເລີຍ. ຈາກນັ້ນທັງໝົດໄດ້ຊ່ວຍກັນເຂັນລົດຈັກລົງຂັ້ນໄດເພື່ອທີ່ຈະກຽມຂຶ້ນເຮືອ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າກວດສອບກຸ່ມຄົນທີ່ວ່າກໍ່ເຫດ ກໍຄືໄດ້ຕົກໃຈ ແລະ ພາກັນຖິ້ມລົດຈັກ ແລະ ກໍລົງເຮືອ ກ່ອນທີ່ຈະແຍກກັນຫຼົບໜີໄປຄົນລະທິດຄົນລະທາງ. ເຈົ້າໜ້າທີ່ສາມາດຕິດຕາມ ແລະ ຈັບກຸມໄດ້ໜຶ່ງຄົນຢູ່ແຄມແມ່ນ້ຳຂອງ ຫ່າງຈາກຈຸດເກີດເຫດປະມານ 20 ແມັດເທົ່ານັ້ນ, ຂະນະທີ່ຜູ້ຮ່ວມຂະບວນການອີກສາມຄົນ ໄດ້ອາໄສຄວາມມືດ ແລະ ກໍຄວາມຊຳນານໃນພື້ນທີ່ຫຼົບໜີໄປໄດ້. ຈາກການສອບສວນ, ຜູ້ຖືກຈັບຊື່ທ້າວ ມີ ວໍລະເດດ ອາຍຸ 25 ປີ, ເປັນຊາວບ້ານພົງ ເມືອງຫີນບູນ ແຂວງຄຳມ່ວນ ຂອງ ສປປ ລາວ. ເຈົ້າໜ້າທີ່ໄດ້ກວດຍຶດຂອງກາງປະກອບມີເຮືອຫາງຍາວໜຶ່ງລຳ ແລະ ກໍລົດຈັກ Honda Wave 110i ສີຟ້າ ປ້າຍທະບຽນກໍຄື 2 ກຊ 4913 ສະກົນນະຄອນ ແລະ ຄັນທີສອງກໍຄືລົດຈັກ Honda Wave 110i ສີແດງດຳ ບໍ່ຕິດປ້າຍທະບຽນ ແລະ ຄັນທີສາມກໍຄື Honda Wave 10i ສີຟ້າຂາວ ປ້າຍທະບຽນ 1 ກຂ 3905 ບຶງການ. ໃນເບື້ອງຕົ້ນ ເຈົ້າໜ້າທີ່ໄດ້ແຈ້ງຂໍ້ຫາຮ່ວມກັນໃນເລື່ອງຂອງການລັກລອບນຳລົດຈັກອອກນອກປະເທດ ໂດຍບໍ່ຜ່ານພິທີທາງດ້ານພາສີຕາມກົດໝາຍສຸລະກາກອນ, ພ້ອມທັງຂໍ້ຫາເຂົ້າ ແລະ ອອກປະເທດນອກດ່ານທີ່ກຳນົດຕາມກົດໝາຍຄົນເຂົ້າເມືອງ. ຜູ້ຕ້ອງຫາໄດ້ຮັບສາລະພາບຕະຫຼອດຂໍ້ກ່າວຫາ, ເຈົ້າໜ້າທີ່ຈຶ່ງໄດ້ນຳຕົວພ້ອມກັບຂອງກາງ ສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດທ່າອຸເທນ ຈັງຫວັດນະຄອນພະນົມ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງເລັ່ງຕິດຕາມຜູ້ຮ່ວມຂະບວນການອີກສາມຄົນທີ່ວ່າຍັງຫຼົບໜີມາດຳເນີນຄະດີຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ. ຂະບວນການລົດເຖື່ອນໄທລາວມັນຕັ້ງມີຫຼາຍ, ໂດຍສະເພາະໃນເຂດແຂວງບໍລິຄຳໄຊ ລົງໄປຫາແຂວງຄຳມ່ວນ ຈົນຮອດແຂວງສະຫວັນນະເຂດ. ແຖວນີ້ຈະເປັນຈຸດທີ່ມີການລັກລອບຂົນສົ່ງລົດເຖື່ອນຫຼາຍທີ່ສຸດ. ຊົມເຊີຍການເຮັດວຽກຂອງເຈົ້າໜ້າທີ່ຂອງໄທເນາະ, ຈັບໄດ້ໜຶ່ງຄົນ, ເຊື່ອວ່າອີກຫຼາຍຄົນທີ່ໜີໄປກໍໜ້າຈະບໍ່ຍາກໃນການຂະຫຍາຍຜົນເພື່ອຕິດຕາມເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຂອງໄທບຸກຈັບຜູ້ຍິງຄົນລາວອີກແລ້ວເນາະ, ກໍຄືມີການຄ້າສັດປ່າທີ່ເປັນໂຕລິນ ແລະ ກໍສັດປ່າຄຸ້ມຄອງກາງຕະຫຼາດຊາຍແດນລັດຕະນະວາປີ ພ້ອມກັບແຈ້ງສາມຂໍ້ຫາໜັກ. ວັນທີ 19 ກໍລະກົດ ປີ 2026 ເວລາປະມານ 10 ໂມງເຊົ້າ, ໜ່ວຍສະເພາະກິດປະຕິບັດງານພິເສດພິທັກອຸທະຍານແຫ່ງຊາດ ແລະ ກະສັດປ່າຊຸດພະຍາເສືອ ພາກຕາເວັນອອກສຽງເໜືອ ຮ່ວມກັບສູນຂ່າວກອງອາຊະຍາກຳສັດປ່າ ຫຼືວ່າ WCC ສຳນັກງານບໍລິຫານເຂດອະນຸລັກທີ 10 ອຸດອນທານີ, ກົມປະສຸສັດ ແລະ ກະຕຳຫຼວດປາບປາມອາຊະຍາກຳທາງດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ບຸກຈັບກຸ່ມຜູ້ຍິງຄົນ ສປປ ລາວ ພ້ອມກັບຂອງກາງທີ່ເປັນໂຕລິນທີ່ວ່າຍັງມີຊີວິດ ແລະ ກະຊາກສັດປ່າຄຸ້ມຄອງຫຼາຍລາຍການ ພາຍໃນຕະຫຼາດນັດຈຸດຜ່ອນຜັນການຄ້າໄທລາວ ບ້ານແປງຈານ ອຳເພີລັດຕະນະວາປີ ຈັງຫວັດໜອງຄາຍ. ການຈັບກຸມຄັ້ງນີ້ສືບເນື່ອງມາຈາກເຈົ້າໜ້າທີ່ສືບຮູ້ວ່າມີການລັກລອບນຳສັດປ່າຄຸ້ມຄອງຈາກ ສປປ ລາວ ເຂົ້າໄປຈຳໜ່າຍໃນປະເທດໄທໃນເຂດຊາຍແດນ ໂດຍໃຊ້ເຮືອຂະໜາດນ້ອຍຂົນສົ່ງຂ້າມແມ່ນ້ຳຂອງ ກ່ອນທີ່ຈະນັດສົ່ງມອບໃຫ້ກັບລູກຄ້າພາຍໃນຕະຫຼາດດັ່ງກ່າວ. ຈາກການສືບສວນ, ເຈົ້າໜ້າທີ່ໄດ້ສົ່ງສາຍລັບແຝງຕົວເຂົ້າໄປໃນການຕິດຕໍ່ຊື້ຂາຍສັດປ່າຈາກຜູ້ຫາ ແລະ ກໍໄດ້ຕົກລົງກັນຊື້ຂາຍໂຕລິນ ພ້ອມກັບສັດປ່າຄຸ້ມຄອງຊະນິດອື່ນໆ. ຫຼັງຈາກ ກຢືນຢັນວ່າມີຂອງກາງຢູ່ຈິງ, ຈຶ່ງໄດ້ສົ່ງສັນຍານໃຫ້ຊຸດຈັບກຸມເຂົ້າກວດຄົ້ນທັນທີ. ຜົນການກວດຄົ້ນ, ເຈົ້າໜ້າທີ່ສາມາດຈັບກຸມນາງ ພຸດພາວັນ ໄຊຍະເສນສຸກ ອາຍຸ 38 ປີ ເປັນຊາວບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຂອງ ສປປ ລາວ. ສ່ວນຂອງກາງທີ່ວ່າຍຶດມາໄດ້ປະກອບມີ ລິ້ນທີ່ວ່າຍັງເປັນລິ້ນທີ່ມີຊີວິດ ກໍຄືລິ້ນສະຫວາ ນ້ຳໜັກກໍປະມານ 6 ກິໂລກຣາມ ແລະກະຊາກຂອງກະຮອກບິນ ຫຼືວ່າໂຕບ່າງ ປະມານ 14 ຊາກ, ຊາກຂອງກະຮອກບິນ ຫຼືວ່າໂຕບ່າງສີແດງເນາະ ກໍຄືແກ້ມສີແດງຫົກຊາກ ແລະກະຊາກຂອງກະຮອກບິນຫູດຳໜຶ່ງຊາກ ແລະຊາກຂອງພະຍາກະຮອກບິນຫູແດງໜຶ່ງຊາກ, ໂທລະສັບມືຖືອີກໜຶ່ງເຄື່ອງ. ເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງສາມຂໍ້ຫາ ກໍຄືຕາມກົດໝາຍສະຫງວນ ແລະກະຄຸ້ມຄອງສັດປ່າປີ 2562 ປະກອບດ້ວຍເນາະ ກໍຄືຄອບຄອງສັດປ່າສະຫງວນ, ສັດປ່າຄຸ້ມຄອງ ຫຼືວ່າຊາກສັດປ່າໂດຍບໍ່ໄດ້ຮັບອະນຸຍາດ ແລະຂໍ້ຫາທີສອງກໍຄືນຳເຂົ້າສັດປ່າຄຸ້ມຄອງ ຫຼືວ່າຊາກສັດປ່າຄຸ້ມຄອງໂດຍບໍ່ໄດ້ຮັບອະນຸຍາດ ແລະຂໍ້ຫາທີສາມກໍຄືຄ້າສັດປ່າສະຫງວນ, ສັດປ່າຄຸ້ມຄອງ ຫຼືວ່າຊາກສັດປ່າຄຸ້ມຄອງໂດຍບໍ່ໄດ້ຮັບອະນຸຍາດ. ຫຼັງຈາກການຈັບກຸມ, ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາພ້ອມກັບຂອງກາງ ສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດລັດຕະນະວາປີ ຈັງຫວັດໜອງຄາຍ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເຫດການທີ່ວ່າມັນເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືຄົນລາວນີ້ແຫຼະ ລະດົມຊື້ສັດປ່າ ແລ້ວກໍໄປຂາຍຢູ່ໃນປະເທດໄທ ເພາະວ່າມັນໄດ້ລາຄາດີກວ່າເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວເນາະ, ໃນວັນທີ 19 ກໍລະກົດ ປີ 2026 ໄດ້ມີລາຍງານຈາກຈັງຫວັດມຸກດາຫານວ່າ ເຈົ້າໜ້າທີ່ຂອງໄທໄດ້ອອກລາດຕະເວນ ແລະກໍເຝົ້າລະວັງເລື່ອງຂອງເຂດຮັບຜິດຊອບ ບໍລິເວນແຄມແມ່ນ້ຳຂອງ ບ້ານໂຄກ ໝູ່ 4 ຕຳບົນໂພໄຊ ອຳເພີດອນຕານ ຈັງຫວັດມຸກດາຫານ ຫຼັງຈາກໄດ້ຮັບແຈ້ງຂ່າວຈະມີການລັກລອບຂົນສົ່ງລົດຍົນຂ້າມໄປຍັງຝັ່ງ ສປປ ລາວ. ໃນຂະນະທີ່ປະຕິບັດໜ້າທີ່, ເຈົ້າໜ້າທີ່ພົບແສງໄຟຈາກລົດຍົນສອງຄັນ ພ້ອມທັງໄດ້ຍິນສຽງເຮືອທີ່ວ່າເປັນເຮືອຈັກຫາງຍາວ ແລ່ນມາຈາກຝັ່ງ ສປປ ລາວ ມຸ່ງໜ້າມາຍັງຄັນໄດຄອນກຣີດແຄມແມ່ນ້ຳຂອງຝັ່ງໄທ. ຕໍ່ມາຄົນທີ່ຢູ່ເທິງເຮືອໄດ້ໃຊ້ໄຟສາຍ ກໍຄືສ່ອງໄປຍັງຈຸດສຸມຂອງເຈົ້າໜ້າທີ່ ແລະ ເມື່ອຮູ້ວ່າຖືກເຝົ້າຕິດຕາມ ຈຶ່ງຮີບຫັນຫົວເຮືອ ແລະ ກໍເລັ່ງເຄື່ອງຫຼົບໜີໄປຝັ່ງ ສປປ ລາວ ຢ່າງໄວວາ. ຂະນະດຽວກັນ, ເຈົ້າໜ້າທີ່ໄດ້ເຂົ້າກວດສອບລົດກະບະສອງຄັນທີ່ວ່າຈອດຢູ່ແຄມຕະລິ່ງ ໄດ້ເຮັດໃຫ້ຜູ້ຂັບຂີ່ລົດທັງສອງຄົນນັ້ນຕົກໃຈ ແລະ ກໍປະຖິ້ມລົດ ແລະ ກໍອາໄສຄວາມມືດ ລວມທັງຄວາມຊຳນານໃນພື້ນທີ່ ໄດ້ຫຼົບໜີໄປໄດ້. ຫຼັງຈາກການກວດຄົ້ນບໍລິເວນໂດຍຮອບ ແລະ ກະກວດສອບລົດທັງສອງຄັນ ບໍ່ພົບສິ່ງຜິດກົດໝາຍອື່ນ ຫຼືວ່າວັດຖຸຕ້ອງສົງໄສພາຍໃນລົດ. ຫຼັງຈາກນັ້ນ, ເຈົ້າໜ້າທີ່ຈຶ່ງໄດ້ປະສານງານກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ເພື່ອຮ່ວມກັນກວດສອບ ແລະ ກະບັນທຶກພາບ ແລະ ຈັດເຮັດບົດບັນທຶກການກວດຍຶດໄວ້ເປັນຫຼັກຖານ ກ່ອນນຳລົດຂອງກາງໄປເກັບຮັກສາ ແລະ ກະກວດສອບລະອຽດເພີ່ມຕື່ມ ຢູ່ຖານປະຕິບັດການກອງຮ້ອຍສະເພາະກິດທະຫານພານທີ 2107. ລົດທີ່ເປັນຂອງກາງທີ່ຍຶດໄດ້ປະກອບມີລົດກະບະໂຕໂຍຕ້າໄຮລັກຣີໂວ ສີເທົາ ກໍຄືຕິດຕັ້ງໂຄງເຫຼັກ ທະບຽນ ພຕ 9366 ນະຄອນປະຖົມ ແລະ ຄັນທີສອງກໍຄືລົດກະບະອີຊູຊູສະປາກ ສີຂາວ ຕິດໂຄງເຫຼັກ ບໍ່ຕິດປ້າຍທະບຽນ. ໃນເບື້ອງຕົ້ນ, ເຈົ້າໜ້າທີ່ກຳລັງກວດສອບໝາຍເລກຕົວຖັງ ແລະ ກະໝາຍເລກເຄື່ອງຈັກ ພ້ອມກັບປະສານງານກັບໜ່ວຍງານທີ່ກ່ຽວຂ້ອງ ເພື່ອກວດສອບວ່າລົດທັງສອງຄັນມີປະຫວັດຖືກລັກ ຫຼືວ່າມີຄວາມກ່ຽວພັນກັບຂະບວນການລັກລອບຂົນສົ່ງລົດຂ້າມແດນຫຼືບໍ່. ພ້ອມທັງເລັ່ງສືບສວນ ແລະ ກະຕິດຕາມຜູ້ທີ່ວ່າຫຼົບໜີ ເພື່ອນຳຕົວມາດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກະໜ້າເສຍດາຍທີ່ວ່າຈັບຄົນຮ້າຍບໍ່ໄດ້ ແຕ່ວ່າໄດ້ຂອງກາງມານະ ເຊື່ອວ່າໜ້າຈະນຳບໍ່ຍາກປານໃດເນາະ. ບັດນີ້ເຮົາຂໍຝາກໜ້ອຍໜຶ່ງເນາະ ສຳລັບທ່ານໃດທີ່ວ່າມີແຜນທີ່ຈະເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກັບມາຄຶກຄັກ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີກ່ອນເຂົ້າມາ. ສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນຟຣີ. ຂໍ້ມູນທີ່ທ່ານຈະໄດ້ກໍຄືຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ ແລະ ກໍຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີຢູ່ສາມຮູບແບບ ກໍຄືລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ ແລະ ກໍລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ migura.com. ທ່ານທີ່ຍັງສະໝັກບໍ່ເປັນ ກົດລິງເຂົ້າໄປເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.